ກັບສະບາຍດີ. ມາກິນກັນນີ້ ນີ້ລູກນີ້. ເອົາໄປໂລດ ເອົາໄປໂລດ ໂຕນີ້ມັນບໍ່ເປື້ອນຫະ. ເອົາໄປ ຜູ້ໄປຫຼິ້ນ ມາຫຼິ້ນຢູ່ພີ້ ພີ້ມາ. ມາໄວ້ຄົນໄກ່ອີ່ແມ່ ນີ້ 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 ຕີນໄກ່ອີ່ຫຼ້ານີ້ ມາແຫຼະ. ໃຜຊິໃຫ້ກິນຜັກອັນນີ້ຫັ້ນ ເຫັນບໍ່? ພີ້ ມາເອົາຕີນໄກ່ອີ່ຫຼ້າພີ້. ຮະ? ມາກິນນຳກັນເດີຈ້າ. ຢ່າໄປສີຕາ ພໍ່ບອກຢ່າສີຕາ. ລ້າງມືໃຫ້ລູກ. ກິນຕຳບັກຫຸ່ງກັບປາໝຶກ. ກິນຄົນດຽວຄູ່ມື້. ເຈົ້າວ່າມັນຈັບຜັກອົວອຽນ ເຈົ້າວ່າຈັບຕີນໄກ່ນີ້ ນີ້ ນີ້. ບໍ່ໄດ້ຫ້າມ ບໍ່ໄດ້ຈັບເອົາລູກ. ສ່ວນນ້ອງໃບຂາວກໍໄຫ້ ໄຫ້ເດີ ເພາະວ່າ ສ່ວນນ້ອງໃບຂາວກໍໄຫ້ ເພາະວ່າເພິ່ນເຜັດ. ເຂົາບອກວ່າຢ່າໃຫ້ລູກ ເຈົ້າຕຳໃສ່ເຜັດ ແລ້ວລ້າງໃສ່ນ້ຳກະເຜັດຄືເກົ່າ. ໂຕມັນຈັບໂຕນີ້ບໍ່? ໂຕລ່າງນີ້ບໍ່? ໂຕລ່າງຫັ້ນແລ້ວ. ເດັກນ້ອຍມັນເຜັດ ມັນກໍເຜັດ. ມາ ເຜັດແລ້ວຢ່າສູ່ໃຫ້ລູກ. ຂ້ອຍ ກະດົມເບິ່ງດູ ກິນປາແດກເຕັມຢູ່ຫັ້ນ. ບໍ່ ບໍ່ ບໍ່ມີກິນປາແດກ. ບໍ່ມີຈັ່ງໃດ ເມືອງເຕັມຢູ່ ກິນປາແດກຢູ່. ດຽວຂ້ອຍໄປຍົວະ ດຽວໄປຍົວະນ້ອງໃບຂາວກ່ອນເທື່ອໜຶ່ງ. ໃສ່ກັບປາໝຶກ. ແລ້ວບໍ່? ຮະ? ເຊົາແລ້ວບໍ່? ເອີ ເຊົາແລ້ວເນາະ. ມັນຢາກນອນໄງລະ ໃຫ້ມັນຢາກເຊົາ. ກໍພໍກິນຢູ່ເດ້ ເພາະວ່າປາໝຶກ ອັນ ປາອີຫັ້ນເອີ້ນໜັງແຫ້ງ. ດຽວເຂົາໄປຢູ່ນຳລູກເດີ. ຫຶ? ນອນ ຂ້ອຍເຊົາ ຂ້ອຍນອນແລ້ວ. ເດີ ປາອີຫາເພິ່ນຊິເອີ້ນໜັງແຫ້ງ ອັນນີ້ເຂົາກໍເອີ້ນປາໝຶກແຫ້ງເນາະຈ້ະ. ມາເດີ ມາເດີ. ມາກິນເຂົ້ານຳສາວພອນເດີ ມັນກິນຄົນດຽວຄືເກົ່າ ເພາະວ່າມັນຮ້ອນ ແລ້ວກໍ ແຕ່ກ່ອນກໍຊິກິນກັບປ້າ ແຕ່ມັນຮ້ອນ ແຕ່ມື້ນີ້ບໍ່ໄດ້ໄປ ມັນຮ້ອນ. ຮະ? ຜັກຈ້ຳກໍຊິມີແຕ່ຜັກນອກ. ຜັກນອກບ່າວແມັກປູກໄວ້. ຈ້ຳນີ້ກະມີຕີນໄກ່ ມີປາໝຶກແຫ້ງ ແລ້ວກະມີປາໝຶກ ໜວດປາໝຶກ ສາມຢ່າງ. ເອົາມາໝວກໃສ່ກັນ. ແຊບເດີຈ້ະ. ແຕ່ກະເຜັດ ມາເພິ່ນຈະບໍ່ກິນເດີຈ້ະ ເພາະວ່າເພິ່ນກິນປາແດກບໍ່ໄດ້ກັບຕີນໄກ່. ເພິ່ນກິນໄດ້ແຕ່ປາໝຶກກັບໝາກຫຸ່ງ ປາແດກ ຕີນໄກ່ ອັນ ຕີນໄກ່ເພິ່ນກໍຈະກິນບໍ່ໄດ້ ເພາະວ່າມັນມັນ. ປາແດກເພິ່ນກໍຈະກິນບໍ່ໄດ້. ມາເດີຈ້າ ໃຜທີ່ຢູ່ໄກຫຼືຢູ່ໃກ້ ມາເດີ. ເຜັດຂະໜາດເລີຍ. ອັນຄືປາໝຶກ ໜວດປາໝຶກຈ້ະ ມາແມງລວກ. 2 ມື້ແລ້ວຈ້ະ ພາພອນບໍ່ໄດ້ອອກຈາກເຮືອນ. ມີປະໂຫຍດເດີຈ້າ ກິນຜັກນີ້ ຜັກນອກ. ດຽວຄລິບນີ້ກໍຂໍຈົບໄວ້ພຽງສ່ຳນີ້ເນາະ. ຝາກກົດໄລ ຝາກກົດແຊ ຝາກກົດຕິດຕາມ ຝາກກົດຊັບສະໄຄຣບ໌ເດີ. ຂໍກ່າວຄຳວ່າສະບາຍດີ ບາຍບາຍ.